ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມື້ນີ້ກໍມາພໍ້ກັບແມ່ນ້ອງມິວຄືເກົ່າທຸກຄົນເນາະ. ມື້ນີ້ແມ່ນ້ອງມິວກໍຊິມາແຕ່ງຢູ່ຄົວກິນນະທຸກຄົນເນາະ. ກ່ອນອື່ນໝົດແມ່ນ້ອງມິວກໍຊິໄປສາຍເຂົ້າກ່ອນເນາະ. ຝົນກໍເລີ່ມຊິລົງມິດແລ້ວທຸກຄົນເນາະ, ປອກແປກປອກແປກເນາະ. ເລີ່ມເປັນຝົນເປັນລົມມາອີກແລ້ວເນາະ, ສົງໄສຊິລິນເບິດມື້ທຸກຄົນ. ອື່ນເບິດແມ່ນ້ອງມິວກະຄ້າງນ້ຳກ່ອນເນາະ, ແລ້ວກະໃສ່ສົ້ມທຸກຄົນ, ສົ້ມໝາກຫູນແປ ແລ້ວກະໃບສີໄຄ ຕົ້ມໃຫ້ນ້ຳເດືອດ ແລ້ວຊິເອົາກົບລົງເນາະ. ນີ້ ນີ້ກະແມ່ນ້ອງມິວຊິເຮັດເມນູຕົ້ມກົບເນາະ, ຕົ້ມສົ້ມກົບທຸກຄົນ, ໃສ່ໝາກຫູນແປນີ້ແຫຼະທຸກຄົນ. ແຊບໄດ໋ທຸກຄົນ, ໝາກຫູນແປແຊບກວ່າສົ້ມໝາກຂາມອີກໄດ໋. ແມ່ນ້ອງມິວນີ້ມັກເວລາຕົ້ມກົບຕົ້ມປາ ແມ່ນ້ອງມິວຊິມັກເອົາມາໃສ່ເນາະ. ບາດນີ້ແມ່ນ້ອງມິວຄ້າງລໍໃຫ້ນ້ຳເດືອດແລ້ວ ຈະເອົາກົບລົງ. ແມ່ນ້ອງມິວກໍຊິໃສ່ຂີ້ກົບລົງໝໍ້ເນາະ. ນີ້ກໍຄືກົບແມ່ນ້ອງມິວໄປເຍືອງມື້ຄືນນີ້ທຸກຄົນເນາະ, ມີແຕ່ໂຕໃຫຍ່ໆ ໃຫຍ່ພຸ້ນ. ປາດໂທ້ ເພາະວ່າຝົນມັນຕົກເລີຍເນາະ ກໍເລີຍໄດ້ເພິ່ນ ມັນບໍ່ຫຼາກປານໃດ. ແມ່ນ້ອງມິວກໍຊິໃສ່ເນາະ. ເອົາລົງໝໍ້. ກົບຍາມນີ້ບໍ່ມີໂຕນ້ອຍໃດ໋ທຸກຄົນ, ມັນເລີ່ມຊິໃຫຍ່ຂຶ້ນ ແລ້ວກໍເລີ່ມຊິມັນເນາະ ເພາະວ່າມັນຊິຮອດຍາມ 12 ເດືອນ 12 ແລ້ວເນາະ. ແມ່ນ້ອງມິວກໍບໍ່ໄດ້ຄ້ຳບໍ່ໄດ້ຂາຍດອກ ເຍືອງມາແຕ່ລະເທື່ອ ຂັງໄວ້ກິນເນາະ. ກໍຊິຕົ້ມຫຼາຍໂຕແດ່ ເພາະວ່າເດັກນ້ອຍເຮືອນແມ່ນ້ອງມິວຫຼາຍເນາະ. ທຸກຄົນ ມື້ນີ້ຫອມກຸ້ມເລີຍ ກົດແລ້ວເນາະ. ເອົາ ຕອນນີ້ໝໍ້ເດືອດແລ້ວ ແມ່ນ້ອງມິວກໍຊິມາສຽບໝາກພິກຈີ່ເນາະ. ໃສ່ໝາກພິກເປັນທຸກຄົນ ຊິເຮັດແຈ່ວສົ້ມເນາະ. ໃສ່ພິກເປັນນີ້ມັນຫອມໄດ໋. ນີ້ທຸກຄົນ ແມ່ນ້ອງມິວກໍຊິເອົາໄປຍ່າງໄຟເນາະ. ເທິງບໍ່ວ່າງເນາະ ແມ່ນ້ອງມິວຊິໃສ່ຍ່າງທາງລຸ່ມເນາະ ເຮັດແຈ່ວສົ້ມເນາະ. ຮຽບຮ້ອຍແລ້ວເນາະ. ນີ້ໜ້າຕາພາເຂົ້າເຮົາ ຕົ້ມສົ້ມກົບ ແລ້ວກະແຈ່ວສົ້ມເນາະ ລວກຜັກ. ຕອນນີ້ກໍລໍຖ້ານາຍພານໃຫຍ່ເພິ່ນປີ້ງຫໍ່ສົ້ມປາເນາະ. ກຳລັງລົງມາແຕ່ພູທຸກຄົນເອີຍ ໄປພູສອງຄືນ ຝົນຕົກລິນ ບໍ່ໄດ້ອີ່ຫຍັງເນາະ ມາແຕ່ໂຕ. ນີ້ ມາທຸກຄົນກິນເຂົ້ານຳກັນເນາະ. ນີ້ ມາເບິ່ງກັນໜ້ອຍ. ວ່າເອົາເຂົ້າມາໃຫ້ສາວຫອຍເພິ່ນກ່ອນນະ ສາວຫອຍເຂົ້າ. ເອົ້າ ໂອ້ ຢາກໃຫ້ແມ່ນ້ອງມິວອຸ້ມເບິ່ງແດ່ ອຸ້ມພຸ້ນຂຶ້ນບ່າອີກ. ເອົາເຂົ້ານີ້ ເອົາເຂົ້ານີ້. ຫຼັງຈາກທີ່ກິນເຂົ້າກິນນ້ຳຮຽບຮ້ອຍເນາະທຸກຄົນ ແມ່ນ້ອງມິວກະຊິພາທຸກຄົນລົງມາໃສ່ຈິບເນາະ ເພາະວ່າຝົນຕົກເບິດຄືນ ມື້ຄືນນີ້ເນາະ ແລ້ວນ້ຳຮ່ອງນີ້ມາເນາະ ແມ່ນ້ອງມິວກໍເລີຍຊິລົງໄປໃສ່ຈິບເນາະ. ນ້ຳລົ້ນອອກມາໄຮ່ນາເລີຍພີ້ ນ້ຳຮ່ອງແມ່ນ້ອງມິວວ່າຊິມາໃສ່ຈິບເນາະ. ຄັນວ່າຫຼາຍແຮງກໍໃສ່ບໍ່ໄດ້ໃດ ເພາະວ່າຮ່ອງນ້ອຍໆຢູ່ ແຕ່ວ່າມັນແຮງເນາະ ເພາະວ່າຂີ້ຝຸ່ນມັນຫຼາຍ ຍໍຂຶ້ນບໍ່ໄດ້. ເຕັມພັງເລີຍເນາະ ແຕ່ວ່າຍູບລົງແລ້ວໜ້ອຍໜຶ່ງເນາະ. ນີ້ເດ້ ກັ່ນຂອງມັນ ນີ້ ຄັນວ່າພວມມາໃໝ່ໆຫັ້ນນະທຸກຄົນ ເຮົາເອົາຈິບລົງພວມມາໃໝ່ໆຫັ້ນ ປາໂທ້ ຂີ້ເຫຍື້ອຫຼາຍອີ່ຫຼີອີ່ຫຼໍໃດ໋ ຈົນແມ່ນ້ອງມິວຍໍບໍ່ຂຶ້ນເລີຍໃດ໋ເນາະ. ແຕ່ວ່ານີ້ກໍຫຼາຍຢູ່ນະ ມີແຕ່ວ່າໄດ້ຍູບລົງແລ້ວເນາະ. ນີ້ເດ້ ນີ້ ກັ່ນມັນຍູບແລ້ວ. ນີ້ແມ່ນ້ອງມິວຊິເອົາລົງຖ້າເພິ່ນ. ພໍດີແມ່ນ້ອງມິວເອົາຈິບລົງ ພໍດີແມ່ນ້ອງເກດເພິ່ນມາເນາະ ໄດ້ພໍດີໄດ້ເອົາລົງພ້ອມກັນ. ຕອນນີ້ກໍເອົາລົງລຽບຮ້ອຍແລ້ວເນາະ ລໍຖ້າເອົາຂຶ້ນເບິ່ງທຸກຄົນ ຈັກຊິໝານຫຼືບໍ່ເນາະ ມື້ນີ້ລອງເບິ່ງ ລຸ້ນນຳກັນອີກເທື່ອໜຶ່ງເນາະ. ນ້ຳກໍເຕັມພັງເລີຍ ກຳລັງຍູບລົງຢູ່ໜ້ອຍໜຶ່ງເນາະ. ຕອນນີ້ກໍຝົນເລີ່ມຊິລົງເມັດອີກລອບແລ້ວເນາະ. ນີ້ແມ່ນ້ອງມິວກໍຊິຍໍຂຶ້ນແລ້ວ ເພາະວ່າເຫິງເຕີບແລ້ວເນາະ. ລອບແລກມາເບິ່ງນຳກັນນະທຸກຄົນ. ໂອ້ຍ ໂອ້ຍ ຂາລຸກ ຊຸ່ມລົງໄດ ໄດ້ປາໂຕດຽວ. ເຫັນແລ້ວບໍ່? ນີ້ເດ້ ນີ້ເດ້ ປາຄໍ່ໂຕດຽວນີ້ບໍ່ຈັກເນາະ. ເບິ່ງ ເບິ່ງ ໂອ້ຍ ປາດຸກ ສາມໂຕກັບປາຂາວນະ ແລ້ວ ນັ້ນບໍ່. ໂອ້ຍ ຂີ້ຮ້າຍອີ່ຫຼີ ໄດ້ສອງໂຕ ເບິ່ງແດ່. ນ້ຳກໍກຳລັງຍູບເນາະ ເພິ່ນນະຍັງບໍ່ຖືກຢູ່. ແລກໄດ້ສອງໂຕ ບໍ່ຄຸ້ມຄ່າເນາະ ລໍອີກຈັກໜ້ອຍ ລອບທີສອງກຳລັງເອົາລົງທຸກຄົນ. ໃຫ້ນັ່ງຖ້າແລ້ວເນາະທຸກຄົນ ແມ່ນ້ອງມິວກໍຊິພາກັນຍໍຂຶ້ນອີກລອບທີສອງເນາະ. ໂອ້ຍ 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 ມັນແຫ້ງ ໄໝ້ບໍ່? ລອບທີສອງທຸກຄົນ ໃສ່ລະຈັກໂຕ? ສີ່ໂຕບໍ່? ສີ່ໂຕ. ນີ້ ເອີຍ ໄດ້ສີ່ໂຕ ແລ້ວ ຫຼາຍຄັກ ສາມເທື່ອຂຶ້ນບໍ່ໄດ້ປາພໍຫ້າໂຕ. ລອບທີສອງໄດ້ຢູ່ສີ່ໂຕເນາະ ໃສ່ຂອງໄວ້ກ່ອນເນາະ ໄດ້ຢູ່ສີ່ໂຕ. ນ້ຳເຮົາກໍເລີ່ມຍູບລົງເລື້ອຍໆເນາະ ນີ້ໃສ່ປາໄວ້ເນາະ ຫາເລາະເອົາແມງຂ້າມກ່ອນເນາະ. ຕົ້ນດຽວນີ້ກໍຫຼາຍເຕີບໄດ໋ ຄັນມັນຈັບ. ເລີ່ມມັນຊິຫ້ວຍແລ້ວ. ແມ່ ອັນນີ້ແມ່ນເຄືອມັນ ມັນນັ້ນບໍ່? ມັນທຽນບໍ່? ບໍ່ ບໍ່ແມ່ນບໍ່? ນີ້ໄດ໋ ມັນນ້ອຍໆນີ້ໄດ໋. ບໍ່ແມ່ນ. ບໍ່ ຂ້ອຍລະວ່າໝັ່ນທຽນ. ບໍ່ແມ່ນ ໝັ່ນທຽນ ມັນໃບມັນຊິເປັນຈັ່ງຊີ້ ບໍ່ ສະແດງວ່າຂ້ອຍນີ້ເຂົ້າໃຈຜິດມາຕະຫຼອດວ່າໃບແບບນີ້ໝັ່ນທຽນ. ກົກແກ່ຕົວນີ້ແຫຼະ ແມງຈະລັງຄາບມັນມັກຢູ່. ເມື່ອກ່ອນນີ້ງາຕົວນີ້ໄດ໋ ສອງຕົ້ນນີ້ ແຕ່ວ່າດຽວນີ້ມັນໄປກິນງາລຸ່ມ. ຂ້ອຍເອົາມື້ນັ້ນກໍຫຼາຍເຕີບໄດ໋. ນີ້ ຄືບໍ່ເຫັນ ຄືບໍ່ເຫັນພໍ່ໂຕ ບໍ່ແມ່ນເຂົາມາເອົາແລ້ວບໍ່? ອັນເດ້ຕົວໜຶ່ງ ອັນເດ້ ໃຊ່ ເຫັນຕົວດຽວ. ເຮົາຊິເອົາໄດ້ຈັ່ງໃດລະ? ແນມດຽວມັນຊິຕົກ. ອັນນີ້ ໄປເອົາ ຕົວນັ້ນຊິເຖິງບໍ່ແຫຼະ? ໃສ່ ເຫັນບໍ່? ນີ້ໆໆ ໃສ່ລະ ສອງໄດ້ຫະ ສອງໂຕ. ນີ້ ຕົກນະ. ອ້າວ ບາດນີ້ເສຍຈັ່ງໃດລະ ໄມ້ສາວຄາຢູ່ເທິງ ສູ້ຂຶ້ນເອົາແມງອັນນີ້ລະບໍ່ລົງມາບາດນີ້. ອ້າວ ໄດ້ຊິເອົາບໍ່ເບິດ ເຫັນບໍ່? ນີ້ ເອົາ ມັນເບິດລະ ຢຽບເຂົ້າເຂົານີ້ ເຂົາຊິຫາຍໄດ້ຫົວໄດ້ດອກເລີຍ. ຫາຍກໍບໍ່ທົນເລີຍ. ເອົ້າ ມັນຈະມາບໍ່ອອກແລ້ວບັດນີ້. ເອີ ຈັກໂຕລະ ໂອ້ຍເນາະ. ເຈົ້າເຮັດມື້ນີ້ໜັກເນາະ. ໝຸ່ນເບິດທຸກຄົນເລີຍ ເຂົາຊິດ່າຫົວດີດອກເດ້. ໄປ ໄປຫາຈິບຫາຕໍ່. ນ້ຳໂຍບແລ້ວເນາະ ຈິບຂຶ້ນ. ນັ່ງໄປນັ່ງມາ 10 ໂມງແລ້ວ ຄາວດຽວໜຶ່ງ 10 ໂມງແລ້ວ. ໃສ່ຕັ້ງແຕ່ 8 ໂມງ ຈົນ 10 ໂມງ ໄດ້ປາຫ້າຫົກໂຕ. ຕອນນີ້ຮອບສຸດທ້າຍແລ້ວເນາະທຸກຄົນ ແມ່ນ້ອງມິວຊິເອົາຂຶ້ນເນາະ ຈັກຊິໄດ້ຈັກບໍ່ ເພາະວ່າມື້ນີ້ບໍ່ໝານປານໃດມື້ນີ້ເນາະ. ເອົາຂຶ້ນອີກຮອບທີສີ່ເນາະ. ນ້ອງຊິໄດ້ກິນຊິໄດ້ຢາກບໍ່? ໃສ່ລະຈັກໂຕລະ? ສອງໂຕຕາບອດ. ໄດ້ຈ້ະ ນີ້ ນີ້ ນີ້ເດ້ ສາມ ສີ່ ໂອ້ ໂອ້ ໂອ້ຍ ສີ່ໂຕ. ເຖິງປາເຄັງນະ ອັນນີ້ແມ່ຫະ. ເບິດເທົ່ານັ້ນ ແລ້ວໄດ້ສີ່ໂຕນີ້ ສີ່ເທື່ອຍໍ ທຸກຄົນເອີຍ ເບິ່ງແດ່ນີ້ ຄວາມປາອຶດປາຢາກນາແມ່ນ້ອງມິວ. ໂອ້ຍເນາະ ໄດ້ປາ 10 ໂຕ ຊິໄດ້ປົ່ນໄດ້ແຈ່ວບໍ່ແນວນີ້. ຕອນນີ້ແມ່ນ້ອງມິວກະເຊົາໃສ່ຈິບແລ້ວເນາະ ມັນບໍ່ຖືກ ວ່າປານີ້ມັນຮູ້ຈັກວ່າຝົນນີ້ຊິລົງມາອີກ ມັນກໍເລີຍບໍ່ລົງເນາະ. ເພນງານ ຄ້າຍຄ່ຳແລ້ວທຸກຄົນ ແມ່ນ້ອງມິວຊິເມືອຫາເຮັດກິນເຮັດຢາກຕອນເພນເນາະ. ແມ່ນ້ອງມິວໄດ້ປາ 11 12 ໂຕເນາະ ກັບແມ່ນ້ອງກຽດຊິໄດ້ເມືອພາກັນຫາກິນເຂົ້າເພນເຂົ້າງາຍແຫຼະ. ຟັງເບິ່ງ ຄັນວ່າຝົນຕົກ ນ້ຳມາອີກ ຊິລົງມາອີກຮອບໜຶ່ງ. ບໍ່ມີຫຍັງຫຼາຍທຸກຄົນ ແມ່ນ້ອງມິວກໍຊິຂໍຈົບຄລິບພຽງເທົ່ານີ້ນະ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມແມ່ນ້ອງມິວເນາະ. ຝາກຕິດຕາມແດ່ເດີທຸກຄົນ.